ນັກຮຽນຮຽນຊັ້ນ ມ.7 ແລ້ວ ແຕ່ວ່າຍັງອ່ານໜັງສືລາວບໍ່ໄດ້ເນາະ. ໂຕນີ້ແມ່ນອາຈານໄດ້ມາຈາກຄອມເມັນໃນເຟສເນາະ ເຊິ່ງວ່າບໍ່ແນ່ໃຈວ່າເປັນນັກຮຽນຢູ່ໂຮງຮຽນໃດ ຢູ່ແຂວງໃດ ໂຮງຮຽນລັດບໍ່ ຫຼືວ່າໂຮງຮຽນເອກະຊົນເນາະ. ແຕ່ວ່າໂຕນີ້ເນາະ ຄືເຂົາຄອມເມັນມາຈາກຄລິບກ່ອນໆ ທີ່ວ່ານັກຮຽນ ມ.4 ແລ້ວ ແຕ່ວ່າຍັງອ່ານໜັງສືລາວບໍ່ໄດ້ເນາະ. ຄືວ່າເນາະ ນັກຮຽນໃນຍຸກນີ້ແມ່ນບໍ່ໄດ້ເປັນສະເພາະແຕ່ໂຮງຮຽນຢູ່ໃນບ້ານເມືອງແຂວງໃດໜຶ່ງ ກໍຖືວ່າທົ່ວປະເທດເນາະ ມີໝົດເນາະ ນັກຮຽນທີ່ວ່າອ່ອນ ແລ້ວກໍຮຽນບໍ່ໄດ້ ເຊິ່ງອາດຈະເປັນສ່ວນນ້ອຍເນາະ ທີ່ວ່າມາຮອດ ມ.7 ຫຼືວ່າ ມ.4 ມາ ມ.7 ແລ້ວຫັ້ນນະ ແຕ່ວ່າຍັງອ່ານຂຽນບໍ່ໄດ້. ແລ້ວເຮົາຊິເຮັດຈັ່ງໃດກັນດີເນາະ? ຈັ່ງໃດກະມາຮອດ ມ.7 ຫຼືວ່າ ມ.4 ແລ້ວ ແກ້ໄຂແນວໃດ? ຄືວ່າຫັ້ນນະ ເພິ່ນວ່າໄມ້ອ່ອນມັນດັດງ່າຍ ໄມ້ແກ່ມັນດັດຍາກເນາະ. ຖ້າວ່າໃຫ້ສອນນັກຮຽນ ສອນຄືນແບບຄົນທີ່ອ່ານໜັງສືບໍ່ໄດ້ຫັ້ນນະ ຖ້າເປັນພວກແບບເດັກນ້ອຍ 6-7 ປີຕ່າງໆ ແບບນັ້ນຫັ້ນນະ ມັນສອນ ເຂົາເຈົ້າຈະສອນໄດ້ງ່າຍກວ່າເດ້. ແຕ່ວ່າຖ້າວ່າຮອດ ມ.4 ແລ້ວ ມ.7 ແລ້ວຫັ້ນນະ ແມ່ນສອນເລີ່ມແບບ ກ ໄກ່ ຂ ໄຂ່ ນີ້ແມ່ນຄ່ອນຂ້າງຈະຍາກເນາະ ເພາະວ່າເຮົາແບບລະບົບຂອງເຮົາມັນກາຍໄປແລ້ວຫັ້ນນະ. ມັນກາຍໄວໄປແລ້ວທີ່ວ່າຈະມາຮຽນ ກ ໄກ່ ຂ ໄຂ່ ຫັ້ນນະ. ແລ້ວເນາະ ວ່າຮຽນຂຶ້ນ ມ.4 ໄດ້ຈັ່ງໃດ ຫຼືວ່າ ມ.7 ໄດ້ຈັ່ງໃດ ເປັນນຳຄູ ຫຼືວ່າເປັນນຳອາຈານ ຫຼືເປັນນຳນັກຮຽນເອງ ອັນນີ້ຄິດວ່າໜ້າຈະເປັນໄປຕາມລະບົບຂອງການຮຽນການສອນແຕ່ລະບ່ອນທີ່ວ່າບໍ່ຄືກັນເນາະ. ເຖິງຕົວຢ່າງວ່າ ວິຊາພາສາລາວອັນນີ້ເຂົາບໍ່ໄດ້ ແຕ່ວ່າວິຊາອື່ນພັດດຶງຄະແນນໄປຫັ້ນນະ ກໍບໍ່ເຂົ້າໃຈຄືກັນເນາະ ອັນນີ້ເພາະວ່າບໍ່ໄດ້ເປັນຢູ່ໃນໂຮງຮຽນເຮົາເນາະ. ແຕ່ວ່າມາຮອດຈຸດນີ້ແລ້ວເນາະ ກໍຄືນັກຮຽນຜູ້ໃດກໍຢ່າເນາະ ທີ່ວ່າມາຮອດ ມ.4 ແລ້ວຫັ້ນນະ ທີ່ວ່າຍັງອ່ານຂຽນບໍ່ໄດ້ເນາະ ອັນນີ້ອາຈານຂໍແນະນຳເນາະ ວ່າຈະເປັນ ມ.4 ຫຼືວ່າ ມ.7 ແມ່ນໃຫ້ໄປຮຽນອ່ານຮຽນຄືນຊະເນາະ ຫຼືວ່າຊິໃຫ້ກັບໄປຮຽນຄືນ ມ.1 ມ.2 ຫຼືວ່າກັບໄປຮຽນແບບນັ້ນ ເບິ່ງຊົງກໍຄືຊິເປັນໄປບໍ່ໄດ້. ດັ່ງນັ້ນອາຈານຂໍແນະນຳແຕ່ຢ່າງດຽວກໍຄື ໃຫ້ໄປຮຽນເພີ່ມ. ຖ້າບໍ່ຮຽນເພີ່ມນຳຄູອາຈານຫັ້ນນະ ກໍຮຽນເພີ່ມນຳອອນລາຍເນາະ ຮຽນແບບ ຮຽນຕົວອັກສອນ ຫຼືວ່າຮຽນໃນການປະກອບສະຫຼະພະຍັນຊະນະຕ່າງໆຫັ້ນນະ ເພາະວ່າພວກນ້ອງກໍຢູ່ ມ.4 ຫຼືວ່າ ມ.7 ແລ້ວຫັ້ນນະ ພວກນ້ອງຍັງອ່ານບໍ່ໄດ້ ແລ້ວເຮັດຈັ່ງໃດພວກນ້ອງຊິເສັງເອົາໃບປະກາດໄດ້ ຫຼືວ່າເສັງເອົາຄະແນນໄດ້? ເພາະວ່າຂະໜາດອ່ານໄປແລ້ວຫັ້ນນະ ກໍຍັງອ່ານບໍ່ໄດ້ຫັ້ນນະ ແລ້ວຊິຮູ້ໄດ້ຈັ່ງໃດວ່າຄຳຖາມນັ້ນເຂົາຖາມເຖິງຫຍັງເນາະ? ຖ້າວ່າຊິໃຫ້ຄູອາຈານເນາະ ເພິ່ນໄລ່ຄືນກັບໄປຮຽນ ປ.1 ປ.2 ຫຼືວ່າ ມ.1 ມ.2 ຫັ້ນນະ ແນ່ນອນແລ້ວວ່າພວກນັກຮຽນ ຜູ້ປົກຄອງເພິ່ນບໍ່ຍອມຢູ່ແລ້ວເນາະ. ດັ່ງນັ້ນອາຈານຂໍແນະນຳຊະເນາະ ໃຫ້ໄປຮຽນຂຽນຮຽນອ່ານ. ຖ້າວ່າຮຽນອ່ານຮຽນຂຽນມັນໜ້າເບື່ອ ກໍໃຫ້ຮຽນໂດຍການໄປຟັງເພງ ເພງລາວຫັ້ນນະ ຟັງເພງລາວ. ເພງລາວມັນກໍມີເປັນໝື່ນເປັນພັນເພງ ເພາະວ່າມັນຈະບໍ່ຄ່ອຍໜ້າເບື່ອ. ອັນທີສອງກໍຄືໄປເບິ່ງໜັງລາວເນາະ ເພາະວ່າມັນກໍໃຊ້ພາສາລາວຄືກັນເນາະ. ແລ້ວກໍໃຫ້ຮຽນຂຽນໂດຍຄຳສັບງ່າຍໆ ໂດຍຄຳງ່າຍໆ ວະລີງ່າຍໆ ປະໂຫຍກງ່າຍໆ ຕ່າງໆຫັ້ນນະ ໃຫ້ເລີ່ມຮຽນຕັ້ງແຕ່ຕອນນີ້. ອັນນີ້ກໍຮອດເດືອນ 10 ແລ້ວຫັ້ນນະເນາະ ໃຫ້ຮຽນໃຫ້ມັນຫຼາຍໆຕື່ມ ຫຼາຍກວ່າຄົນອື່ນ ເພາະວ່າເຮົາຍັງບໍ່ໄດ້ເດ້ ເຮົາຍັງອ່ານບໍ່ໄດ້ ເຮົາຍັງຢູ່ຈຸດທີ່ແບບວ່າພື້ນຖານເຮົາຍັງບໍ່ໄດ້ຫັ້ນນະ. ອັນນີ້ຈະເປັນຄຳແນະນຳຂອງອາຈານເນາະ ອາຈານຊິບໍ່ຮ້າຍບໍ່ວ່າ ເປັນຫຍັງຄືວ່າໄປຮອດ ມ.4 ມ.7 ໄດ້ ເພາະວ່າພວກນ້ອງໄປຮອດມາແລ້ວຫັ້ນນະ ອາດຈະຮອດດ້ວຍວິທີໃດ ກໍຄືມັນຮອດມາແລ້ວນະ. ຕອນນີ້ໃຫ້ພວກນ້ອງກັບຄືນໄປຮຽນ ປ.ກຽມ ປ.1 ຫຼື ມ.1 ມ.2 ຫັ້ນນະ ມັນກໍເປັນໄປບໍ່ໄດ້. ເພາະວ່າ ນະຕອນນີ້ພວກນ້ອງກໍອາຍຸຫຼາຍແລ້ວນະ ຮອດ ມ.4 ຫຼືວ່າ ມ.7 ຫັ້ນນະ ຖ້າວ່າຍັງຮູ້ສຶກໂຕວ່າຕົວເອງຫັ້ນຍັງອ່ານບໍ່ໄດ້ ຂຽນບໍ່ໄດ້ ພາສາລາວໄດ້ ບໍ່ຟ້າວວ່າພາສາອັງກິດ ຕ່າງປະເທດຕ່າງໆຫັ້ນນະ ເອົາພາສາລາວໃຫ້ລອດກ່ອນ. ຂໍເຖາະ ໄປຮຽນຄືນເນາະ ໄປຮຽນເພີ່ມເນາະ ໃຫ້ພໍ່ແມ່ສອນຢູ່ເຮືອນກໍໄດ້ ອ້າຍເອື້ອຍຮຽນສອນເພີ່ມໃຫ້ກໍໄດ້ ຫຼືບໍ່ກໍຮຽນທາງອອນລາຍກໍໄດ້ ຮຽນຂຽນຄຳງ່າຍໆ ປະໂຫຍກງ່າຍໆ ຮຽນນຳເພງເນາະ ຮຽນນຳເພງນຳໜັງຂອງລາວຕ່າງໆ ທຸກຢ່າງແມ່ນເຮົາສາມາດຮຽນໄດ້ເນາະ. ເລີ່ມຮຽນຕັ້ງແຕ່ຕອນນີ້ກໍຍັງບໍ່ສາຍເນາະ. ຖ້າພວກນ້ອງບໍ່ເລີ່ມຮຽນຫັ້ນນະ ພວກນ້ອງກໍຊິບໍ່ໄດ້ເດ້ ເສັງກໍຄືຊິບໍ່ໄດ້ໃບປະກາດ ແລ້ວກໍຊິໄດ້ຢູ່ຫ້ອງເກົ່າຫັ້ນແຫຼະ ຄ້າງເປັນຫຼາຍປີອີກ ເພາະວ່າດຽວນີ້ຜູ້ໃດທີ່ວ່າບໍ່ໄດ້ແມ່ນເພິ່ນຊິບໍ່ໃຫ້ຂຶ້ນຫ້ອງແລ້ວຕໍ່ໄປ ເພາະວ່າມັນບໍ່ໄດ້ຄຸນນະພາບ ໃຫ້ຂຶ້ນຫ້ອງໄປຕາມອາຍຸຕາມລະບົບ ແລ້ວມັນບໍ່ໄດ້ຄຸນນະພາບຫັ້ນນະ. ດັ່ງນັ້ນກໍມີແຕ່ຝາກເນາະ ໃຫ້ພວກນ້ອງທີ່ວ່າຮູ້ສຶກໂຕວ່າຕົວເອງຫັ້ນຍັງອ່ານຂຽນບໍ່ໄດ້ ແມ່ນໃຫ້ໄປຮຽນເພີ່ມເຕີມເນາະ.